ໜ້າທີ່ຫວຽດນາມຈັບກຸມເຈົ້າຂອງໂຮງງານຜະລິດເສັ້ນໝີ່ທີ່ນຳໃຊ້ສານເຄມີຕ້ອງຫ້າມ ແລະ ສົ່ງໝີ່ຂາຍອອກສູ່ຕະຫຼາດຫຼາຍກວ່າ 800 ໂຕນ. ສຳນັກຂ່າວຕິນຕຶກຫວຽດນາມຂອງຫວຽດນາມລາຍງານວ່າ ວັນທີ 12 ມັງກອນ 2026 ກອງບັນຊາການປ້ອງກັນຄວາມສະຫງົບນະຄອນໂຮຈິມິນ ໄດ້ອອກຄຳສັ່ງຟ້ອງ ແລະ ດຳເນີນຄະດີທ້າວ ເລືອງ ເວືອງຕວນ ເຈົ້າຂອງກິດຈະການຜະລິດເສັ້ນໝີ່ ທີ່ລະເມີດລະບຽບການດ້ານຄວາມປອດໄພຂອງອາຫານ ໂດຍການນຳໃຊ້ສານເຄມີອັນຕະລາຍທີ່ທາງການຫ້າມນຳມາໃຊ້ໃນການປຸງແຕ່ງອາຫານ. ຜ່ານການສືບສວນເບື້ອງຕົ້ນ, ຜູ້ກ່ຽວຮັບສາລະພາບວ່າ ໄດ້ລັກລອບນຳໃຊ້ສານເຄມີທີ່ຫ້າມໃຊ້ເຂົ້າໃນຂະບວນການຜະລິດເສັ້ນໝີ່ມາເປັນເວລາດົນ 10 ກວ່າປີແລ້ວ, ແຕ່ໃນໄລຍະ 3 ປີຜ່ານມານີ້, ສະຖານທີ່ດັ່ງກ່າວໄດ້ຜະລິດ ແລະ ສະໜອງເສັ້ນໝີ່ສົດທີ່ປົນເປື້ອນສານເຄມີອອກສູ່ຕະຫຼາດແລ້ວຫຼາຍກວ່າ 800 ໂຕນ, ເຊິ່ງຖືວ່າເປັນໄພອັນຕະລາຍຮ້າຍແຮງຕໍ່ສຸຂະພາບຂອງຜູ້ບໍລິໂພກ. ກ່ອນໜ້ານີ້, ເຈົ້າໜ້າທີ່ທີ່ກ່ຽວຂ້ອງໄດ້ເຂົ້າກວດຄົ້ນສະຖານທີ່ດຳເນີນທຸລະກິດຄອບຄົວທີ່ຜະລິດເສັ້ນໝີ່ ແລະ ສາມາດຈັບກຸມຜູ້ກະທຳຜິດໄດ້ໃນຂະນະທີ່ກຳລັງປະສົມສານເຄມີອັນຕະລາຍ ເປັນຕົ້ນແມ່ນ ທາດສານບໍແລັກ, ໂຊດາ ແລະ ນ້ຳຢາທາດລະລາຍຊິລິເກດເຂົ້າໄປໃນເສັ້ນໝີ່ ເພື່ອເຮັດໃຫ້ເສັ້ນມີຄວາມໜຽວນຸ້ມ ແລະ ມີສີສັນທີ່ສວຍງາມ. ເຊິ່ງທາດເຄມີເຫຼົ່ານີ້ແມ່ນຢູ່ໃນບັນຊີລາຍຊື່ວັດຖຸຕ້ອງຫ້າມນຳໃຊ້ເຂົ້າໃນການປຸງແຕ່ງອາຫານຢ່າງເດັດຂາດ. ປັດຈຸບັນ, ເຈົ້າໜ້າທີ່ກຳລັງຂະຫຍາຍຜົນການສືບສວນ ເພື່ອຊອກຫາຜູ້ທີ່ມີສ່ວນກ່ຽວຂ້ອງມາລົງໂທດຕາມລະບຽບກົດໝາຍ, ພ້ອມທັງແຈ້ງເຕືອນໃຫ້ພໍ່ແມ່ປະຊາຊົນ ແລະ ຜູ້ບໍລິໂພກ ຈົ່ງມີສະຕິລະວັງຕົວ ແລະ ເລືອກຊື້ຜະລິດຕະພັນອາຫານທີ່ມີແຫຼ່ງທີ່ມາຊັດເຈນເພື່ອຄວາມປອດໄພ.